ອິດຊິຕັງ ປັດຖິຕັງ ຕຸມຫັງ ຂິບປະເມວະ ສະມິດຈະຕຸ ປຸເຣນຕຸ ສັງກັບປາ ຈັນໂທ ປັນນະລະໂສ ຍະຖາ ມະນີ ໂຊຕິລະໂສ ຍະຖາ ສັບພີຕິໂຍ ວິວັດຊັນຕຸ ສັບພະໂລໂກ ວິນັດສະຕຸ ມາເຕ ພະວັດວັນຕະລາໂຍ ສຸຂີ ທີຄາຍຸໂກ ພະວະ ອະພິວາທະນະສີລິສະ ນິດຈັງ ວຸດທາປະຈາຍິໂນ ຈັດຕາໂຣ ທັມມາ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ. ພຸດໂທ ເອເປັນຕາວິນຍາໂນ ນິລັດຖັງ ວະຄະລິງຄາລັງ. ເອົາ ອັນທາງນັ້ນກໍຈົບແລ້ວເນາະ. ບັດນີ້ຊິໄດ້ອ່ານລາຍຊື່ຜູ້ໄປບັງສະກຸນຢູ່ນັ້ນເດີ ຢູ່ເມນ. ຜູ້ທີໜຶ່ງ ຄອບຄົວນາງນ້ອຍ ທ່າໄກ່ ໜຶ່ງ ກັບ ບວກກັບຕົນໜຶ່ງ. ຜູ້ທີສອງລະແມ່ນທ້າວໂດໂດ ທ່າໄກ່ ແລ້ວກະຕົນ ບວກຕົນ. ລະສາມລະນາງໂຢ ທ່າໄກ່ ແລ້ວກະບວກຕົນໜຶ່ງ. ອອກໄປໂລດ ອອກໄປໂລດ. ສີ່ລະແມ່ນແມ່ຊີຂາວ ທ່າໄກ່. ໂອ້ຍ ອັນນີ້ຕຽມໃຫຍ່ວະນີ້ ຍົກຂຶ້ນນີ້ແມ່ນີ້. ໂອ້ຍ ຄັນໃຫຍ່ບໍ່ໃຫຍ່ນະ. ຫ້າ ນາງລາ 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 ທ່າໄກ່ ໜຶ່ງ ສຸດ. ຫົກ ທ້າວບຸນຍັງ ນາທ່າໄກ່. ຢຽບນ້ຳກໍທໍ່ກັນເດ້ ເຂົາມາຕັດຫຍ້າມື້ວານນີ້. ເຈັດ ນາປ້າແພງ ນາທ່າໄກ່ ບວກຕົນໜຶ່ງ. ນາແປດ ປ້າເພັງ ທ່າໄກ່ ແລະກະຕົນໜຶ່ງ. ເກົ້າ ນາປ້າທອງ ນາທ່າໄກ່ ກະບວກຕົນ. ນາ 10 ນານາງຫອມ ທ່າໄກ່ ບໍ່ເຊົາເດ້ເນາະ. ນາ 11 ນາຄ້າ ນາທ່າໄກ່ ແລະກະບວກຕົນໜຶ່ງ. 12 ນາງໄພ ທ່າໄກ່ ໜຶ່ງຊຸດ. 13 ລຸງແລ່ ທ່າໄກ່ ໜຶ່ງຊຸດ. 14 ນາລຸງເລື່ອນ ທ່າໄກ່ ໜຶ່ງຊຸດ. 15 ນາທ້າວພົນ ທ່າໄກ່ ໜຶ່ງຊຸດ. 16 ນາງເປົ້າ ທ່າໄກ່ ແລະ ຕົນ. ນາ 17 ນາທ້າວໂພສາ ທ່າໄກ່ ໜຶ່ງຊຸດ. 18 ນາງສາ ທ່າໄກ່ ແລະ ຕົນ. 19 ປ້າແກ້ວ ນາຕົ້ນເງິນໜຶ່ງຕົ້ນ. ເອົາ ຂໍເຊີນເດີ ອອກໄປນັ່ງ. ປະຢັດນ້ຳແລ້ວນະ ແລ້ວນະ. ຢູ່ສີ່ມຸມ ຍ້າຍກັນໄປ. ອັນນີ້ໂດ ເອົາໄປໂລດ ອັນທົກໄວ້ເພິ່ນແດ່ນີ້ ຂ້າງ ປົດ ປົດ ລະກ່ຽວມ້ວນມາ ໃສ່ເຄື່ອງເອົາ ເອົາພີ້ໄປເວີຍ. ທຳມະດາເອົາພີ້ໄປ ໂຄ້ງໂລດເດ້ ໂຄ້ງໂລດເດ້ ປີໃໝ່ ໂຄ້ງ ໂຄ້ງ ໂຄ້ງຍາວໆເລີຍນະ ບໍ່ເຮັດອັນນັ້ນກໍໄດ້ ໂຄ້ງ ໂຄ້ງ ເອົາພີ້ໄປ. ໂອ້ ທຳມະດາ. ມີຫຼາຍຄົນນີ້ ໂອ້ຍ ມື້ເຊົ້າຈັກວັນເອົາເວີຍ ຢຸດຈຶກວັນໜຶ່ງ. ກະໂອເຄຢູ່. ເອົາ ຫຼັງຈາກເສັດພິທີນີ້ໄປເຮືອນ ໄປກິນເຂົ້າປຸ້ນນ້ຳຫວານກ່ອນເດີ. ພາກັນໄປກິນເຂົ້າປຸ້ນນ້ຳຫວານອີກກ່ອນ. ຕາງໜ້າເຈົ້າພາບໃຫ້ຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ຂຶ້ນໃດກໍໄດ້ ໄຂ້ກັນໃດກໍໃຫ້ມີ ນອນຫຼັບກໍໃຫ້ໄດ້ເງິນພັນ ນອນຝັນກໍໃຫ້ໄດ້ເງິນໝື່ນ ຕື່ນເຊົ້າໄດ້ເງິນແສນ ແບນມືໄປໄດ້ແກ້ວມະນີໂຊດ ໂທດໃຫ້ຢ່າມາຜ່ານເດີ ຢູ່ດີມີແຮງ. ນີ້ແຫຼະ ຜ້າໄກເນາະ ອັນຈູບທູບນີ້ຄືວ່າຜ້າໄກມັນມີໂຕໜຶ່ງຫວາ ຜ້ານີ້ບໍ? ໃນປີ 1012 ຕໍ່ 54 ພວກກ່ຽວໄດ້ເປັນຮອງນາຍບ້ານບ້ານລາວຄຳໜຶ່ງສະໄໝ. ຜົນງານຂອງພວກກ່ຽວມີດັ່ງນີ້ ໄດ້ຮັບໃບຍ້ອງຍໍຈາກທ່ານເຈົ້າແຂວງສອງໃບ, ໃບຍ້ອງຍໍຈາກທ່ານເຈົ້າເມືອງສາມໃບ ແລະ ໃນນັ້ນພວກກ່ຽວໄດ້ປະກອບສ່ວນວັດຖຸ ເຫື່ອແຮງຈິດໃຈ ເຂົ້າໃນພາລະກິດລວມຂອງບ້ານ ກໍຄືຂອງເມືອງເປັນຢ່າງດີ. ທ້າວຄຳສີ ແສງວໍລະຈັກ ຍອດພະຍາດຂອງພວກກ່ຽວເອງເນາະ ໃນການປິ່ນປົວເນາະ ທຸກກຳລັງເຫື່ອແຮງ ກຳລັງວັງຊາຂອງຍາດຕິພີ່ນ້ອງໝູ່ຄູ່ ເພື່ອນມິດສະຫາຍເນາະ ແຕ່ຄວບຄຸມເອົາຊີວິດຂອງພວກກ່ຽວບໍ່ໄດ້. ພວກກ່ຽວກໍຈຶ່ງຈາກພວກເຮົາໄປຢ່າງບໍ່ມີວັນກັບມາ. ສະນັ້ນ ມາເຖິງມື້ນີ້ເນາະ ພວກເຮົາເພື່ອນມິດສະຫາຍຍາດຕິພີ່ນ້ອງ ຈຶ່ງພ້ອມກັນມາສົ່ງດວງວິນຍານຂອງສະຫາຍຄຳສີ ແສງວໍລະຈັກ ເປັນມື້ສຸດທ້າຍເນາະ. ສະນັ້ນ ພວກເຮົາການຈັດຕັ້ງໝູ່ຄູ່ເພື່ອນມິດສະຫາຍ ຈະຂໍຈາລຶກບຸນຄຸນຄຸນງາມຄວາມດີຂອງສະຫາຍໄວ້ຈົນບໍ່ມີວັນລືມເນາະ. ສະນັ້ນ ທ້າຍສຸດນີ້ກໍຂໍເຊີນບັນດາທ່ານເພື່ອນມິດສະຫາຍເບິດທຸກທ່ານລຸກຂຶ້ນເພື່ອສົ່ງດວງວິນຍານຂອງສະຫາຍຄຳສີເນາະ. ສະນັ້ນ ອັນດັບຕໍ່ໄປຂໍເຊີນບັນດາທ່ານເພື່ອນມິດສະຫາຍຍາດຕິພີ່ນ້ອງກົ້ມຫົວໄວ້ອາໄລເຖິງດວງວິນຍານຂອງສະຫາຍຄຳສີ ແສງວໍລະຈັກ 3 ວິນາທີ ປະຕິບັດເນາະ ພັກປະຈຳທີ່ເນາະ. ສະນັ້ນ ອັນດັບຕໍ່ໄປ ເພື່ອເຮັດໃຫ້ຮີດຄອງປະເພນີຫັ້ນ ກໍມອບໃຫ້ທາງ ນ້ຳມັນໂຫດໃສ່ແມ່. ໄດ້ຢູ່. ເຮັດກັນແລ້ວບາດນີ້. ໄດ້ລະບາດນີ້ ສົ່ງສະການເດີນີ້ເດີ ມາສົ່ງພໍ່ດອງຄຳສີ. ຊຸ່ມກິນເຢັນ ບາດນີ້ບໍ່ຮ້ອນບໍ່ເຈັບອີກລະ. ເອົາແມ່ຂາວ ບໍ່ໄດ້ລົດກໍໄດ້. ຄູບາເຮົາກໍວ່າມົນ ເບິ່ງ ຢ່າຟ້າວໝາຍອອກຫຼາຍ. ໄປ ຈູງໄປເລີຍ ມີຄັນຮົ່ມຂາຍຢູ່ເດ້ເນາະ. ຍ່າງໄດ້ຢູ່ ບໍ່ມີຄັນຮົ່ມ. ວ່າຖ່າຍວິດີໂອນີ້ຕິ ມັນຈະໄດ້ກັບຊ່ວຍເຮົາປຽກໄປເລີຍ. ໂອ້ ມາລົງເມັດໃຫຍ່ແທ້.